ຈັກຊື່ຂ້ອຍຢູ່ບໍ່? ຊື່ຫຍັງ? ບໍ່ຮູ້. ຊື່ຂ້ອຍນະ ຊື່ຫຍັງ? ບໍ່ຮູ້. ເອົາ ຕອບຖືກໃຫ້ລາງວັນນະ. ຊື່ຫຍັງ? ຂ້ອຍຊື່ຫຍັງ? ບ່າວຊຽງ. ໂອ້ ຊິໄດ້ຍ້າຍມາແລ້ວບັດນີ້ເນາະ. ໂດຍ. ສຳບາຍແລ້ວນີ້. ໃສບັດນີ້ ຮອດໃສນະ? ນີ້ ຮອດນີ້. ຮອດນີ້ບໍ່? ໂດຍ. ນີ້ກະເບິ່ງ ນ້ຳມັນກະເຄຍແລ້ວນີ້ ບໍ່ໄດ້ອອກ. ເລືອກເບິດຫາ ເອົາເດ. ນີ້ ນີ້. ຮະ? ບໍ່ໄດ້ຂຶ້ນຢູ່ພຸ້ນນີ້ ນີ້. ເພາະມັນແໜ້ນໂພດ. ແໜ້ນໂພດ. ກາຍກຳນົດ ມັນໃສ່ແຕ່ນີ້ ມັນບໍ່ຢາກ. ບາດນີ້ພີ່ນ້ອງເອີຍ ບໍ່ແມ່ນລູກຊາຍເດ້ພີ່ນ້ອງເນາະ. ອັນນີ້ໜ້າຈະແມ່ນທາງ FC ຫຼືວ່າຈັ່ງໃດນີ້ເນາະ. ດຽວຖາມສຳພາດທາງນ້ອງເພິ່ນກ່ອນ ເພາະວ່າຜ່ານລົດໄປຜ່ານມານີ້ ທາງນ້ອງເພິ່ນຈອບສ່ອງມອງໄດ໋ພີ່ນ້ອງເອີຍເນາະ. ກໍເລີຍຊິຖາມທາງນ້ອງເພິ່ນ ອັນນ່າ ຂໍ້ຄວາມສົງໄສກ່ອນມື້ນີ້ເນາະ. ກໍເລີຍດຶງເຂົ້າມາກ້ອງມື້ນີ້ເນາະ. ເງີຍໜ້າຂຶ້ນລູກ ເງີຍໜ້າຂຶ້ນພຸ້ນ ເອົາມອງກ້ອງພຸ້ນ. ເອົາ ດຽວບໍ່ຊຽງຖາມຈັກໜ້ອຍເດີ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມກັບຊ່ອງຂອງທາງພໍ່ນ້ອງເປວເນາະພີ່ນ້ອງເນາະ. ມື້ນີ້ກະນີ້ແຫຼະພີ່ນ້ອງເອີຍເນາະ ມາຢູ່ໜ້າບ້ານເຮືອນຊານຂອງທາງພໍ່ຕູ້ອາເລຍ. ໄດ້ຍິນວ່າມີຂ່າວດີສຳລັບທາງໃນການເດີນສາຍທໍ່ ຫຼືວ່ານ້ຳປະປາ. ໂອ້ ຍິນດີນຳພໍ່ຕູ້ນຳບາດນີ້ພີ່ນ້ອງເນາະ. 3 ວັນ 4 ວັນຄືນຫຼັງຫັ້ນກະແບກກະຕຸກຫອບນ້ຳມັນພຸ້ນແຫຼະພີ່ນ້ອງເອີຍເນາະ. ແລ້ວກະເພິ່ນວ່າຖ້າຫ້ອງນ້ຳ ຖ້າບໍ່ມີນ້ຳນີ້ກະຊິບໍ່ໃຊ້ເພິ່ນວ່າ ຊິບໍ່ຍອມຫາບເອົາເພິ່ນວ່າ. ກໍເລີຍວ່າ ເອົ້າ ກໍແລ້ວແຕ່ລາວເນາະພີ່ນ້ອງເນາະ. ມື້ນີ້ກະທາງບ່າວລາວເຮົາເນາະ ອາດຈະໄດ້ດຳເນີນການຝັງທໍ່ນ້ຳປະປາໃຫ້ລາວຫັ້ນແຫຼະພີ່ນ້ອງເນາະ. ເອົາ ດຽວຈັ່ງເຂົ້າໄປເບິ່ງທາງພໍ່ຕູ້ອາເລຍ ມາຖາມບັກນາຍນີ້ກ່ອນບາດນີ້. ເອົາ ສະບາຍປ້າລຸງພີ່ນ້ອງກ່ອນລູກຫຼ້າ. ລຸງມື ສະບາຍດີ. ສະບາຍດີ. ຊື່ແນວໃດເກາະ? ພາເມັດ. ຮະ? ທ້າວພາເມັດ. ທ້າວພາ. ເອົາໃໝ່ ເອົາດັງໆ ເອົາເວົ້າໂລດ. ຊື່ຫຍັງ? ທ້າວພາລະເມັດ. ເວົ້າໄວແທ້. ເອົາໃໝ່ ເອົາໃໝ່. ຊື່ແນວໃດເກາະ? ທ້າວພາລະເມັດ. ພາລະເວັນ. ພາລະເມັດ. ພາລະເວັນ. ລະເມັດ. ນະເມັນ. ໂອ້ ເນາະ. ອາຍຸຈັກປີແລ້ວລູກ? ບໍ່ຮູ້. ຮະ? ບໍ່ຮູ້. ເບິ່ງຫາ ບໍ່ຊຽງເບິ່ງຫາ ປະມານໄດ້ 10 ປີນີ້ເນາະ ປະມານ 8-9 ປີ. ໃສເຮືອນເຈົ້າຢູ່ໃສນະ? ຢູ່ພຸ້ນ. ຮະ? ຢູ່ກຸ່ມໃນພຸ້ນບໍ່? ບໍ່ລູກ. ເຈົ້າມາຫຍັງນີ້? ມາຫຼິ້ນຫຍັງນີ້ນະ? ຮະ? ຮະ? ມາຫຼິ້ນກັບສັດ. ບໍ່. ເຈົ້າ ຂ້ອຍເຫັນເຈົ້າ ຂ້ອຍຢືນຢູ່ນີ້ ເຈົ້າຢືນເບິ່ງຊ່ອງ ຈ້ອງມອງ ຈ້ອງມອງຢູ່ ເຈົ້າແບບໃດນີ້? ຮະ? ຮະ? ບໍ່ລູກ. ຈັກຊື່ຂ້ອຍຢູ່ບໍ່? ຊື່ຫຍັງ? ບໍ່ຮູ້. ຊື່ຂ້ອຍນະ ຊື່ຫຍັງ? ບໍ່ຮູ້. ເອົາ ຕອບຖືກໃຫ້ລາງວັນນະ. ຊື່ຫຍັງ? ຂ້ອຍຊື່ຫຍັງ? ບ່າວຊຽງ. ໂອ້ຍ ຍັງງ່າຍແທ້. ເອົາອີກອັນໜຶ່ງ. ເອົາ ແມ່ນບໍ່ ບ່າວຊຽງ? ເບິ່ງດີໆ ເອົາ ເບິ່ງດີໆ ເບິ່ງດີໆ ແມ່ນບໍ່? ຂ້ອຍຊື່ຫຍັງ? ເອົາ ຕອບໃໝ່ ຕອບໃໝ່ ໃຫ້ເບິ່ງດີໆ. ເອົາ ນີ້ ນີ້ ດຽວເບິ່ງໜ້າພີ້ລູກ ດຽວເບິ່ງໜ້າຂ້ອຍພີ້. ຂ້ອຍຊື່ຫຍັງ? ເອົາ ຕອບອີກບາດນີ້. ເອົາ ບ່າວຈັນ. ໂອ້ຍ ງຳງຸງແດ່ ຂ້ອຍບໍ່ໜ້າໃສ່ເສື້ອບ່າວຈັນມາເລີຍພີ່ນ້ອງເອີຍ. ໂອ້ຍ ເນາະ ເຫັນເສື້ອບ່າວຈັນ ວ່າທົ່ງບ່າວຈັນລະບາດນີ້ເນາະ. ເອົາ ເອົາ ສະຫຼຸບແລ້ວນີ້ ຊື່ບ່າວຊຽງເດີລູກເດີ. ເຈົ້າຢູ່ບ້ານນີ້ເລີຍບໍ່? ແມ່ນບໍ່? ກິນແລ້ວເຂົ້າ ຈະໂລຍແລ້ວ ຈະໂລຍແລ້ວບໍ່? ຍັງຢູ່. ໂອ້ຍ ເອົາ ໂອເຄພີ່ນ້ອງເນາະ ຫຼິ້ນມຸກກັບທາງນ້ອງເພິ່ນ. ເອົາ ບ່າວຊຽງໃຫ້ລາງວັນ 10,000 ກີບ. ເອົາລູກ ນົບມືເອົາ. ໃຈ. ເອົາໄປຊື້ຫຍັງນີ້? ຊື້ຂະໜົມ. ຊື້ຂະໜົມ. ວ້າ ຊື້ຂະໜົມ. ເອົາລູກ ເອົາ ເອົາ ເກັ່ງໆ ໄປ ສູ້ໆເດີ ເປັນຜູ້ຮູ້ຜູ້ດີເດີ ບອກງ່າຍສອນຟັງເດີ ເຊື່ອພໍ່ແມ່ເດີ ນີ້ເຊື່ອຄູບາອາຈານ ເຊື່ອເພິ່ນບອກຫຍັງກໍຟັງເພິ່ນໄດ້ເດີ ຢ່າດື້ເດີ ໄປລູກ ເອົາ ສະບາຍດີພີ່ນ້ອງ ເພິ່ນໝູ່ກ້ອງກ່ອນ ສະບາຍດີ ເອົາ ໄປ ເນາະ ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ຖາມຄວາມສາມາດທາງນ້ອງໆເພິ່ນເນາະ ເພື່ອຄວາມຝຶກກ້າຫານ ແບບວ່ານ້ອງເພິ່ນຢືນຢູ່ກະຕູບ ຢູ່ເຮືອນທາງນ້ອງມາຍແຫຼະພີ່ນ້ອງເນາະ ດຽວມາຈ້ອງມອງ ແຕ່ວ່າຢາກເອີ້ນແດ່ ບໍ່ຢາກເອີ້ນແດ່ ໃນຄວາມສົງໄສ ແລະເພິ່ນຢາກຖາມເຮົານະ ກໍເລີຍເອົາ ບໍ່ຊຽງກໍໄດ້ຄິດຄອນເທັນນີ້ຂຶ້ນມາເນາະພີ່ນ້ອງເນາະ ເອົາ ມາ ບັດນີ້ໄປຖາມທາງປະຕູກ່ອນເນາະ ມີນ້ຳມີໃນໃຊ້ ສະດວກສະບາຍແລ້ວບັດນີ້ເນາະ ຊິບໍ່ໄດ້ຫາບໄດ້ຄອນແລ້ວບັດນີ້ ຕູ້ ແມ່ນຫຍັງເພິ່ນເຮັດເດີນສາຍຫຍັງນີ້ນະ? ບໍ່ ຍັງ ຍັງ ຊິຊື້ທໍ່ມາໃສ່ບໍ່ນີ້? ທໍ່ຄອງນ້ຳບໍ່ນີ້ນະ? ໂອ້ ໃຜຂຸດອັນນີ້ນະ? ຮະ? ໃຜເປັນຄົນຂຸດ? ເຮົາຂຸດ ເຈົ້າຂຸດເອງຊັ້ນບໍ່? ໂດຍ ແມ່ນ ເອົາ ສະບາຍດີທາງພີ່ນ້ອງກ່ອນ ເອົາ ບໍ່ໄດ້ ຕັ້ງແຕ່ມາມອບເຂົ້າໃຫ້ມື້ນັ້ນແລ້ວກໍບໍ່ໄດ້ເຂົ້າມາເລີຍ ໂດຍ ປາ ຂຸດແຕ່ຈັກໂມງອັນນີ້ນະ? ແຕ່ 7 ໂມງປາຍ 7 ໂມງປາຍ ໂດຍ ຂຸດນຳກັນຈັກຄົນ? ຜູ້ດຽວເຮົາຂຸດ ກະເຮົາເອີ້ນລູກເຮົາ ລູກເຮົາໄປຫຼິ້ນ ເຈົ້າຂຸດຜູ້ດຽວເຈົ້າ? ໂດຍ ນີ້ຄືບໍ່ເອີ້ນເມຍນີ້ຊ່ວຍນີ້? ໂອ້ ໄປຫາໜໍ່ໄມ້ກິນ ຫາໜໍ່ໄມ້ກິນ ໂດຍ ອັນນີ້ຂຸດເຮັດຫຍັງອັນນີ້ນະ? ອັນນີ້ຂຸດເຮົາໃຊ້ທໍ່ ມີທໍ່ບໍ່? ກັນໝໍ້ມາກໍເຮົາໃຊ້ນີ້ເລີຍ ອັນນີ້ໃຫ້ໃຊ້ເກາະ ມີລະບໍ່ທໍ່ນະ? ຈັກ ຍັງໝໍຫາກ່ອນ ຮະ? ຍັງໝໍຫາກ່ອນ ຍັງຫາກ່ອນ ໂດຍ ອໍ ເອົາ ນີ້ຍັງບໍ່ໄດ້ມີງົບມີຫຍັງບໍ່? ຍັງ ບໍ່ໄດ້ມີເງິນວ່າຊິຊື້ທໍ່ບໍ່? ໂດຍ ອັນນີ້ເຈົ້າຂຸດໄວ້ຊື່ໆບໍ່ນີ້ນະ? ເນີ້ຍ ເຮົາ ກັນເພິ່ນມາເຮົາພັງມື້ນີ້ແລ້ວ ບໍ່ມີໃຜມາແຈ້ງເຈົ້າວ່າເພິ່ນຊິຊື້ເດີນທໍ່ໃຫ້ຊັ້ນບໍ່? ໂດຍ ໃຜແຈ້ງ? ບ່າວລາວ ອັນນັ້ນແຫຼະ ເຮົາຢາກຮູ້ຫັ້ນແຫຼະ ນຶກວ່າເຈົ້າຂຸດໄວ້ຊື່ໆ ແລ້ວບໍ່ໄດ້ມີໃຜມາແຈ້ງ ໂດຍ ມີແລ້ວເນາະ ມີແລ້ວ ໂອເຄ ໄປພາເລາະເບິ່ງແດ່ໄປ ພາເລາະເບິ່ງຜົນງານແດ່ ນີ້ໆ ເຮົາຂຸດອັນນີ້ ເຮົາອາໄສເກາະອັນນີ້ ອາໄສເກາະອັນນີ້ເດ້ ໃສ່ก๊ອກນ້ຳ ໂດຍ ก๊ອກນ້ຳ ອາໄສພຽງນີ້ ຂຸດຜູ້ດຽວ ໂດຍ ອໍ ເກັ່ງແທ້ນີ້ເນາະ ຂຸດແຕ່ມື້ວານນີ້ບໍ່? ໂດຍ ໂອ້ ແລ້ວຮຽບຮ້ອຍເນາະ ໂດຍ ໃສ່ອີກ ໃຊ້ມັນຄືບ້ຽວແທ້ ຂຸດກະ ມັນຄືບ້ຽວໂອ່ງເຄັ່ງຢູ່ແທ້ ທໍ່ມັນຊິບໍ່ຫັກບໍ່ນີ້? ໂດຍ ປ່ຽນ ຂຸດປ່ຽນໜ້ອຍດຽວ ບໍ່ ກ່ອນເພິ່ນມາ ໂອ້ຍ ກິນ ມັນຄືບ້ຽວແທ້ ໂດຍ ໂອ້ ຊິໄດ້ຍ້າຍມາແລ້ວບັດນີ້ເນາະ ໂດຍ ສຳບາຍແລ້ວນີ້ ໃຊ້ບັດນີ້ຮອດໃສນະ? ນີ້ຮອດນີ້ ຮອດນີ້ບໍ່? ໂດຍ ອັນນີ້ໄດ້ນ້ຳນະ ຮອດນີ້ນ້ຳ ໃຊ້ທໍ່ນ້ຳຢູ່ໃສນະ? ນີ້ ຢູ່ຊ່ວງນີ້ບໍ່? ໂດຍ ໂດຍ ດຶງມານີ້ເນາະ ໂດຍ ອັນນີ້ບໍ່ໄດ້ຮອດໄດ້ຫຍັງໜ້ອຍດຽວ ເພິ່ນມາກໍເຮົາຂຸດຕໍ່ອີກ ດຶງມານີ້ເນາະ ໂດຍ ເພິ່ນມາກໍຂຸດເອົານ້ຳແຕ່ນີ້ລະ ມື້ນີ້ບໍ່ເພິ່ນຊິມາເດີນທໍ່ໃຫ້? ໂດຍ ມື້ນີ້ແຫຼະເຮົາຂຸດ ເພິ່ນມາ ມື້ນີ້ຕິ? ໂດຍ ຝັງຊະນີ້ມານີ້ແລ້ວເນາະ ໂດຍ ຝັງຢູ່ມານີ້ ເຮົາອາໄສເກາະແຕ່ເກົ່ານີ້ ເກັ່ງເນາະເຈົ້າກໍເນາະ ເກາະແຕ່ເກົ່າມັນຍາກ ເກາະແຕ່ເກົ່າ ຕອນນັ້ນກໍຕ້ອງຮື້ມາເດ້ເນາະ ໂດຍ ເອົາຕອນນັ້ນນະ ເກາະຕອນນັ້ນນະ ເອົາໂມງຕອນນັ້ນປ່ຽນ ແຄ່ວ່າແຄ່ປ່ຽນອັນນັ້ນຊື່ໆ ຍົກຕົວນັ້ນແຫຼະມາ ມໍເຕີນະ ເຂົາຮ້ອງເນາະ ມໍເຕີນ້ຳ ມໍເຕີນ້ຳນັ້ນແຫຼະອາໄສ ດຽວກອກນ້ຳກອກໃນ ດຽວເພິ່ນປ່ຽນຕົວນັ້ນ ໂຕມັນໃຊ້ບໍ່ໄດ້ນັ້ນ ຖິ້ມໄປໂລດນັ້ນນະ ໂດຍ ຖິ້ມໄປໂລດ ຊື້ໃສ່ໃໝ່ເບິດ ໂອ້ ບໍ່ ເຮົາວ່າ ບໍ່ເລີນທໍ່ດີກວ່າເນາະພໍ່ເນາະ ບໍ່ເລີນທໍ່ໃຫ້ດີຢ່າເນາະ ໃຫ້ລາວຫາບເອົາດີກວ່າເນາະ ຫາບເອົາໝ່ອງເກົ່າດີກວ່າ ເປັນຫຍັງ? ແບກໃສ່ກະຕຸກຄືເຈົ້າຫາບ ສະບາຍແບກ ເນາະ ອອກກຳລັງກາຍນຳໄດ໋. ໂອ້ຍ ພໍແຮງແລ້ວ. ພໍແຮງຫຍັງ ອອກກຳລັງກາຍເບາະ ຕາຍແລ້ວ. ຕາຍກະພັງຢູ່ນີ້ເລີຍ ສະບາຍແຫຼະ. ເອົາໄປ ຍ່າງໄປເບິ່ງກອກນ້ຳຢູ່ພຸ້ນກ່ອນຊະໄປ. ໄປ. ບັດນີ້ອັນເພິ່ນຊິຮື້ມາພີ້ບັດນີ້ເນາະ. ໂດຍ. ເອົາ ເອົາເນາະ. ນີ້ເດ້ທໍ່ນ້ຳ. ໂອ້ ທໍ່ນ້ຳເດີນມາແຖວນີ້ເນາະ. ນີ້ເກາະມັນ. ໂອ້ ໂອເຄ ແມ່ນຕໍ່ມາຈາກນີ້. ໂອ້ຍ ຫາບເອົາ ນີ້ ນີ້ ແບ່ງນີ້ ແບ່ງກັບອັນນັ້ນ. ໃສ? ນີ້ ແບ່ງນີ້ ກອກນີ້ບໍ່? ໂດຍ ກອກອັນນີ້ຄັບ ແບ່ງແບບນີ້ເດ້. ສາມແຍກສາມຕາ. ໂດຍ. ອັນນີ້ກອກນີ້ຕົວໜຶ່ງ ອັນນີ້ເນາະ ຂອງຄອບຄົວແມ່ຕູ້ນີ້ ເພາະວ່າມີສີ່ຄອບຄົວເດ້ ຕອນລົງຕອນນັ້ນ. ຕົວນີ້ກໍບໍ່ຕ້ອງຂຸດ ມັນປ່ອຍປະເລີຍໂລດ ອັນນີ້ນະ. ໂດຍ. ຕັດເອົາແຕ່ຫົວມັນຕົວນີ້ກໍພໍ ຊິໄປຂຸດເອົາທໍ່ອີກພໍແຮງແລ້ວ ກໍຊິແລ້ວ. ໂອ້ຍ ບໍ່ໄດ້ເລິກດອກ. ຮະ? ທາງນີ້ ຄັນວ່າມັນນັ້ນກໍ ເອົາແຕ່ວ່າກັນ ມໍເຕີນີ້ ເອົາແຕ່ມໍເຕີນີ້ແຫຼະ. ໃສ່ມໍເຕີໃໝ່. ອັນນີ້ກໍເບິ່ງ ນ້ຳມັນກໍເຄຍແລ້ວນີ້ ບໍ່ໄດ້ອອກ. ເລືອກເບິດຫາເອົາເດ. ນີ້ ນີ້ ນີ້. ຮະ? ບໍ່ໄດ້ຂຶ້ນຢູ່ພຸ້ນນີ້ ນີ້. ເພາະມັນແໜ້ນໂພດ ແໜ້ນໂພດ ກາຍກຳນົດ ມັນອາໄສແຕ່ນີ້ ມັນບໍ່ຢາກຊື້ກອກໃໝ່ ມັນອາໄສແຕ່ນີ້ ມັນກໍມັນເພແຫຼະ. ອັນນີ້ກໍເພໝົດ. ເຮົາໃສ່ ດຽວໆ ເລີ່ມຕົ້ນແລກໆນັ້ນ ກອກຕົວນີ້ເສຍ. ໂດຍ. ກອກຕົວນີ້ເສຍແລ້ວບັດນີ້ ມັນຫ່ຽນ ມັນຫຼຸດແລ້ວບັດນີ້ນັ້ນ ເຈົ້າມາໃຊ້ກອກຕົວນີ້ແທນ. ໂດຍ. ໃສ່ຕົວນີ້ ບໍ່ໄດ້ໃສ່ເລີຍນີ້ ໃສ່ຕົວນີ້ແຫຼະ ມັນຫ່ຽນແຫຼະ ນ້ຳມັນບໍ່ຂຶ້ນແຫຼະ ນ້ຳມັນ. ບັດນີ້ໃຊ້ຕົວນີ້ໝູນໄປໝູນມາ ຕົວນີ້ມັນຫຼຸດອີກ. ໂດຍ. ເລີຍບໍ່ໄດ້ໃຊ້ນ້ຳຊ້ຳບາດນີ້. ຮັກມື້ວານນີ້ແຫຼະ ບໍ່ໄດ້ໃສ່. ເປີດອັນນີ້ກໍບໍ່ໄດ້ອອກ ນ້ຳກໍເປີດອັນນີ້ກໍຍັງ ນີ້ບໍ່ໄດ້ອອກນີ້. ບໍ່ ແລ້ວເກຍມັນຫຼຸດຢູ່ນີ້ໃນນີ້ເດ້. ນີ້ຫຼຸດແລ້ວຢູ່ໃນ. ມີແຕ່ປ່ຽນ ເຂົາເຈົ້າປ່ຽນຖິ້ມແລ້ວຕົວນີ້ນີ້. ໂດຍ. ເຈົ້າເຫັນຫັກແລ້ວບໍ່? ບໍ່ຈັກ. ເຮົາບໍ່ໃຫ້ ເຮົາບອກມັນ ຕ້ອງພະຍາຍາມຕ້ອງຊື້ກອກ 25,000. ຈັ່ງຊື້ກອກຕົວນັ້ນມາປ່ຽນກໍສະບາຍ. ຕົວນີ້ກໍຊິບໍ່ພັງເນາະ. ໂດຍ. ເຮົາຄືກັນແຫຼະ ເຮົາກໍສາມເທື່ອນະ ເທື່ອ ເອົາ 5,000 2,000 ເຮົາກໍມີເງິນໃຊ້ຄືກັນນັ້ນແຫຼະ ເຮົາພະຍາຍາມ. ເອົາ ດຽວເພິ່ນປ່ຽນໃຫ້ເນາະ ດຽວເພິ່ນປ່ຽນໃຫ້ ບໍ່ຍາກດອກບາດນີ້. ມັນຍາກ. ດຽວເພິ່ນປ່ຽນໃຫ້ ດຽວເພິ່ນປ່ຽນໃຫ້. ມັນມາກໍຈັກມື້ໃດມັນມາ ຈັກມັນແປງ ຈັກມັນບໍ່ແປງໃຫ້ເຮົາ. ບໍ່ປ່ຽນໃຫ້ ຢ່າເປັນຫຍັງ ອັນນີ້ເນາະ ບໍ່ຕ້ອງໃຊ້ຊະ ເປັນຫຍັງ ອັນນີ້ ອັດແລ້ວອັນນີ້. ຮະ? ອັນນີ້ເປີດນ້ຳ. ບໍ່ໃຊ້ ຢ່າເປັນຫຍັງນ້ຳເນາະ. ເຮົາໃຊ້ບໍ່ໄດ້ດອກ ກໍຂາດ. ບໍ່ໃຊ້ເລີຍໂລດ ເປັນຫຍັງເນາະ. ເວລາໃຊ້ຄື ໃຊ້ໄປມັນຫັກອີກບາດນີ້ເນາະ. ໂອ້ຍ ຫັກ ໂອ້ຍ. ເພາະວ່າໄປປ່ຽນໃໝ່ໃຫ້ແລ້ວໄປເຮັດຫັກອີກຊະນະເນາະ. ໂດຍ. ຄືເກົ່າແລ້ວ. ຄືເກົ່າແລ້ວ. ເບິ່ງໄດ້ບອກລູກເຕົ້າເລີຍ. ມັນຄືກັນ ຊື້ກົກນີ້ຄືເກົ່າແຫຼະ ເຮັດບ່ອນໃດກໍຄືເກົ່າ. ຖ້າຕ້ອງພະຍາຍາມຊື້ກົກນີ້ແຫຼະ ນີ້ກົກແຕ່ບໍ່ມັນຕ່າງ ເຮົາຫາຊື້ໃໝ່ມັນນ້ອຍໆກໍພໍແລ້ວ. ຄັນວ່າໂຕໃຫຍ່ກໍເງິນກໍໃຫຍ່ ໂຕນ້ອຍເງິນກໍນ້ອຍນີ້. ເອົາ ປິດໄວ້ ດຽວເພິ່ນເຮັດໃຫ້ດອກ ບໍ່ຍາກດອກ ໄປ. ໂອ້ຍເນາະ ໄປຍ່າງໄປພຸ້ນບາດນີ້ ໄປເລາະເບິ່ງອີກກ່ອນ. ຂຸດແລ້ວລະບໍ່ ຄືບໍ່ອັນນັ້ນອີກ? ຍັງ. ທໍ່ນະ ແລ້ວຄັກລະບໍ່? ຕ້ອງຝັງທໍ່ມາສາມແຍກນີ້ ຕາໜ້ານີ້ອີກກອກໜຶ່ງຢູ່ນີ້ເນາະ. ສາມແຍກ. ກອກໜຶ່ງໃຫ້ໃຊ້ ເຮົາໃຊ້ບໍ່ໄດ້ດອກນ້ຳ. ມັນ ໂອ້ຍ ເອົາເນາະ ດີແລ້ວ ດີແລ້ວເນາະ ມີນ້ຳໃຊ້ ດຶງຮອດເຮືອນພຸ້ນ. ໄປຍ່າງໄປພຸ້ນລະ ໄປເຮືອນເຈົ້າພຸ້ນລະບັດນີ້ ເດີຢະ. ໂດຍ. ໄປ ເດີນໄປຮອດຫ້ອງນ້ຳພຸ້ນບໍ່? ບໍ່ ຫາໃຊ້ເກາະຢູ່ພຸ້ນ. ເອົາ ບໍ່ໄດ້ຝັງໄປຮອດຫ້ອງນ້ຳບໍ່? ກໍໄດ້ຫິ້ວຄືເກົ່າຫັ້ນແຫຼະ ຄືບໍ່ເຮັດເດີນທໍ່ຮອດຫ້ອງນ້ຳເລີຍ? ໂດຍ ຍັງຫະ ຖາມໝູ່ກ່ອນ. ຖາມໝູ່ກ່ອນຫະ ຄັນໝູ່ວ່າໄປຂຸດໃນນ້ຳ ເຮົາຂຸດໝົດເລີຍ. ນັ້ນ ໂອ້ ແຕ່ເນາະ ເສື້ອກໍບໍ່ໃສ່ ພຸ້ນແຫຼະນີ້. ເອົາກອກໃສ່ຢູ່ໃສເກາະ? ນີ້ຫາເອົາກອກນີ້ ຊຸດຢູ່ນີ້ບໍ່? ຊຸດຢູ່ນີ້. ອັນນີ້ຄັນໝູ່ເວົ້ານີ້ ເອົາພັງ ເຮົາພັງຢູ່ພຸ້ນ ເຮົາພັງເລີຍຢູ່ພຸ້ນ ຮອດນ້ຳໄປເລີຍ. ນີ້ແຫຼະ ນີ້ດຶງໄປພຸ້ນແຫຼະ. ໂດຍ ໄປໃນຫ້ອງນ້ຳເຈົ້າພຸ້ນ. ອັນນີ້ເຮົາຂຸດຍັງໜ້ອຍດຽວ ຮອດຢູ່ພຸ້ນກໍໃຊ້ຢູ່ເກາະຢູ່ນີ້ ກໍໃຊ້ຊາຍຕໍ່ອີກ. ມັນນ້ຳໄຫຼຢູ່ພຸ້ນ. ອັນນີ້ນະຫ້ອງຄົວນີ້ນະເນາະ? ໂດຍ ນີ້ຫ້ອງຄົວເຮັດກິນ. ໂດຍໆ ໃຊ້ໄດ້ແລ້ວບໍ່ໄກ່ນະ? ໂອ້ຍ ຍັງໄປຂໍໄກ່. ຂໍຢູ່ໃສນະ? ໄປຢູ່ຊາຍແດນ. ໄປຂໍໄກ່ຢູ່ຊາຍແດນ? ໂດຍ. ໂອ້ ເພິ່ນຊິໃຫ້ແທ້ໄດ້ຢູ່ບໍ່? ກໍຄືເພິ່ນໃຫ້ກໍເຮົາລ້ຽງ ກໍເຮົາບໍ່ມີເຮົາປະຢູ່ນີ້ແຫຼະ. ໄປຂໍໄກ່ຢູ່ຊາຍແດນ. ໂດຍ. ຊາຍແດນຫວຽດນາມພຸ້ນໃດ໋. ໂດຍ. ເຄີຍໄປຢູ່ບໍ່? ບໍ່ເຄີຍໄປ ເຮົາໄປ ເຮົາຢາກໄດ້ໄກ່. ຄັນວ່າໄປຂໍຢູ່ຫວຽດນາມນະ ຕ້ອງເວົ້າເປັນພາສາຫວຽດໄດ້ເດ້. ໂດຍ. ເວົ້າໄດ້ບໍ່? ບໍ່ໄດ້ແລ້ວ. ແນ່ ແນ່ ໄດ້ສາມໂຕໄດ້ ເນາະ. ໄດ້ຈັກໂຕແລ້ວ? ສາມໂຕ. ບໍ່ ໄດ້ຈັກໂຕແລ້ວໄກ່? ນີ້ມັນຍັງບໍ່ໄດ້ ຍັງບໍ່ໄດ້ຈັກໂຕ. ໂດຍ. ແຕ່ວ່າເຮັດຄອກໄວ້ນີ້ເນາະ. ໂດຍ. ພາມາເອົາປະຢູ່ນີ້ກໍໄດ້ໄກ່ເອົາໃຊ້. ໂອ້ຍ ຄອກໄກ່ແລ້ວກໍເນາະ. ໂອ້ ຢາກລ້ຽງໄກ່ເຈົ້າກໍເນາະ. ໂດຍ. ເໝາະຢູ່ ເພາະວ່າໝ່ອງເຈົ້າຢູ່ນີ້ມັນກວ້າງຂວາງນີ້. ໂດຍ. ລ້ຽງເປັດລ້ຽງໄກ່ນະສະບາຍຢູ່ດອກ. ໂດຍ. ດູແລງ່າຍຢູ່ດອກ. ໂດຍ. ເຂົ້າມາກໍມານອນຢູ່ໃນຄອກນີ້ເນາະ. ໂດຍ. ສະບາຍຢູ່ດອກ. ນີ້ເອີຍນ້ອງເວົ້າ ເຮົາໃຫ້ດອກແຕ່ສາມໂຕ ເຮົາບໍ່ມີເງິນຊື້. ເຮົາຂອບໃຈແລ້ວ. ແລ້ວເພິ່ນໄດ້ເງິນ ເຈົ້າຈ້າງລົດເຈົ້າໄປເອົາ ເຮົາເຮັດເລາະຮົ້ວນີ້ ມື້ໄດ້ໄກ່ເພິ່ນຊົກ ອາໄສໄກ່ນອນຢູ່ນີ້ແຫຼະ. ເອົາ ຄັນບໍ່ມີ ເອົາເນາະ ກໍຢ່າແລ້ວ ປະນີ້ແຫຼະ. ຄັນບໍ່ມີໄກ່ກໍໄວ້ນີ້ແຫຼະຄອກເນາະ. ເອົາໄວ້ຢູ່ນີ້ແຫຼະຄອກ ບໍ່ມີເງິນບໍ່ມີຄຳ ເນາະ. ໂດຍ. ອັນເປັນຈັ່ງໃດ ໄຮ່ເຈົ້າ ລົກຫຍ້າຖອນຫຍ້າແລ້ວລະບໍ່? ຍັງເຄິ່ງໜຶ່ງ ເຮົາໄດ້ເຄິ່ງໜຶ່ງ. ຍັງເຄິ່ງໜຶ່ງ. ໂດຍ. ຫຍ້າຫຼາຍ ຫຍ້າຫຼາຍ. ໂດຍ. ຫຍ້າລົກເນາະ. ໂດຍ ເຮົາລົກ. ລົກຫຍ້າ. ເນາະ. ໂດຍ. ໃຜມາດິນໃນເຮືອນເຈົ້ານະ? ເອີຍ ຕະລຽນ. ຮະ? ເອີຍມັນ. ເອື້ອຍໃຜ? ເອື້ອຍແມ່ຕະລຽນ. ອໍ ເອື້ອຍເມຍເຈົ້າຫັ້ນບໍ່? ໂດຍ. ໄປຫຼິ້ນຊື່ໆ. ຄັນວ່າເຈົ້າເອີ້ນກໍແມ່ນປ້າເດ້ເນາະ. ໂດຍ ປ້າ. ໄປສະບາຍດີປ້າແດ່ເນາະ. ໂດຍ. ໄປ ໃຫ້ປ້ານະ ສະບາຍດີປ້າແດ່. ໂດຍ. ນ້ອງເຂີຍກັນ ແລະເຮຍບ້ານຊວນນະ. ໂດຍ ຈະປ້າຕາເຈົ້າ. ໂອເຄ. ໂດຍ. ຖາມນີ້ມາເຮັດຫຍັງເລີຍເດ້. ໂອ້ ແລ້ວແຊເທົ່າໄປແລ້ວລະ. ເຖົ້າຊົ່ວລາ ປ້າເນາະ. ອັນເອື້ອຍເຈົ້າຊັ້ນບໍ່? ໂດຍ. ເອື້ອຍແທ້ໆນີ້ບໍ່? ເອື້ອຍແທ້ ໆ. ເອື້ອຍອັນນີ້ ເອື້ອຍເນາະ. ໂດຍ. ເອື້ອຍມັນ. ອັນມາແຕ່ບ້ານໃດເກາະ? ໃນບ້ານຊ່າງນີ້ເດ້. ມາແຕ່ບ້ານຊ່າງ. ໂດຍ. ຊ່າງນ້ຳນີ້ເນາະ. ໂດຍ. ກໍມາກັບອັນນີ້ບໍ່? ມາກັບລູກຊາຍບໍ່? ຊາຍ. ជឿតាលើលងគេទុນຈະຈາລອຍ ພໍ່ແມ່ຕາຍ ພໍ່ແມ່ມັນຕາຍ ຕາຍໝົດ. ນີ້ຍັງແຕ່ເອື້ອຍນ້ອງນີ້ແຫຼະ. ພໍ່ແມ່ຕາຍ ເຖົ້າຊ່ຳນີ້ມັນກໍຕາຍ. ຕາຍແລ້ວ ເຖົ້າ. ຜົວເດ້ ຍັງຢູ່ບໍ່? ຍັງແຕ່ເຂີຍຊ່ຳນີ້. ຜົວກໍຍັງຢູ່ບໍ່? ຍັງ. ອັນນີ້ຄົບເໝິດ ລູກເຂີຍ ລູກເຕົ້າ ລູກໃພ້ມີເໝິດ. ລຸງເນາະ ລູກໃພ້ມີ. ນີ້ຄືກັນ. ອັນນີ້ເອື້ອຍມັນ ພໍ່ແມ່ໝົດ. ແກ ພ້ອມພໍ່ແມ່ ເນາະ. ໂດຍ. ປ້າມາຫຼິ້ນແລ້ວມີຫຍັງຊິຝາກຂອງຕ້ອນລະບາດນີ້ ມີແນວໃຫ້ຫຍັງ? ໂອ້ຍ ບໍ່ມີອາຫານແລ້ວ ຍັງແຕ່ຕຳແຈ່ວກິນ. ຕຳແຈ່ວກິນ ໂອ້ຍ ບໍ່ມີອາຫານ. ຄືແທ້ເນາະ. ປ້າມານານໆທີມາຢ້ຽມຢາມ ຫາແນວເຂົ້ານ້ຳແລ້ວມາສູ່ກິນ. ໂດຍ. ເນາະ. ບໍ່ແມ່ນວ່າມາຄູ່ມື້ໄດ້ ປ້ານີ້ບໍ່ໄກກໍໄກ. ໂອ້ ນານໆທີໄດ້ລາວມາຫານີ້ເນາະ. ໂດຍ. ອັນນີ້ນ້ຳນີ້ກໍແມ່ໄດ້ໄປຍໍໃຫ້ເດ້. ຫັ້ນ ໂອ້ຍ ບໍ່ຕ້ອນຮັບປ້າເລີຍນີ້ເນາະ. ໂດຍ. ເຮັດແນວໃດບາດນີ້? ບໍ່ມີນ້ຳ. ບໍ່ມີນ້ຳອີກແລ້ວ. ບໍ່ມີນ້ຳເນາະ. ນ້ຳກໍໝົດ ບໍ່ອາບ. ບໍ່ມີນ້ຳອີກເນາະ. ໂດຍ. ເອົາ ອັນ ນ້ຳເຮັດກິນກໍໝົດ. ກໍລອຍເນາະ ໄປເບິ່ງແລ້ວກິນນີ້ ມີແຕ່ໜໍ່ໄມ້ນີ້ບໍ່? ໂດຍ ນີ້ ຕົ້ມແລ້ວບໍ່ນີ້ນະ? ຍັງ ກໍມັນ ນ້ຳກໍບໍ່ມີ. ນ້ຳກໍບໍ່ມີ. ໂດຍ ໂອ້ຍເນາະ. ຂາດນ້ຳໄປແລ້ວ. ເອົາ ດຽວລໍອີກຈັກໜ້ອຍເນາະ. ໂດຍ ດຽວເພິ່ນຊື້ທໍ່ຊື້ຫຍັງມາ ກໍແມ່ນວ່າໃຫ້ຊ່າງເພິ່ນມາເດີນທໍ່. ໂດຍ. ເຈົ້າກໍປັກຢູ່ນີ້ເນາະ. ໂດຍ ຢາກປັກຢູ່ນີ້ ໄຫຼຢູ່ພຸ້ນ ນີ້ໃຊ້ຍາງກ່ອນ. ປັກຢູ່ນີ້ກໍແມ່ນວ່າໄດ້ໃຊ້ງານແລ້ວບັດນີ້ເນາະ. ໂດຍ. ໂອ້ຍ ໂດຍ ເອົາເນາະ ຕາມນັ້ນແລ້ວ ດຽວລໍ ເຮົາຊິລໍຖ້າເບິ່ງນຳເດີ ອາເດຍເດີ. ໂດຍ ໂດຍ ໂດຍ. ວ່າຊິໄດ້ໃຊ້ນ້ຳກອກແບບອັນນີ້ບໍ່ ນ້ຳຊິແຫ້ງຫຼືບໍ່ເນາະ. ໂດຍ. ໄປ ບາດນີ້ນັ່ງລໍບາດນີ້ເນາະ. ໂດຍ. ໃຊ່ ໂອເຄ ເພິ່ນໂມໄປກໍ ເພິ່ນເວົ້າພັງຢູ່ພຸ້ນ ເຮົາຂຸດຢູ່ພຸ້ນ ອັນ ຕໍ່ອີກ ອັນນັ້ນກໍຄືກັນ ເຮົາແບ່ງໜ້ອຍດຽວ. ເອົາເນາະ ຍິນດີນຳເດີ ອາເດຍເດີ. ໂດຍ. ມີນ້ຳແລ້ວ ບາດນີ້ບໍ່ຕ້ອງແບກຫາມມາແຕ່ພຸ້ນບາດນີ້ເນາະ. ໂດຍ. ແຕ່ວ່າເພິ່ນເຮັດມາຕໍ່ໃຫ້ນີ້ແຫຼະ ກະລະມັດລະວັງບາດນີ້ເນາະ. ໂດຍ. ຄ່ອຍຈັບຄ່ອຍວາຍເດ້. ໂດຍ. ມັນຫັກມັນພັງມາແລ້ວບໍ່ມີໃຜສ້ອມໃຫ້. ໂດຍ. ຍາກເດ້ບາດນີ້ເດີ. ໂດຍ. ຍາກແບບນີ້ແລ້ວບໍ່ມີນ້ຳໄປໃຊ້. ຄ່ອຍເຮັດຄ່ອຍສ້າງ ຄ່ອຍເປີດເອົາຫັ້ນແລ້ວເນາະ. ເຮົາຢ້ານມີ ບໍ່ເຮັດແບບນີ້. ຫັ້ນລະ ຢ່າຄ່ອຍເຮັດເອົາບັດເດີ. ໂດຍ. ໂອເຄ ໂອເຄ ເອົາເນາະ ຍິນດີນຳ ຍິນດີນຳ. ໂດຍ ດຽວຊິມາເບິ່ງນຳອີກເທື່ອໜຶ່ງເດີ. ໂດຍ. ຊື້ກະຖາງໃຫຍ່ໆແລ້ວມາຕັ້ງໄວ້ເດີ. ໂດຍ. ເປີດໄວ້ຫຼາຍໆເນາະ. ໂດຍ. ບອກລູກເຕົ້ານຳຫັ້ນແຫຼະ ຄ່ອຍເປີດຄ່ອຍຫຍັງ ດຽວກອກມັນຫັກເນາະ. ໂດຍ ໂດຍ. ອົບຮົມເອົາລູກເຕົ້າກໍເດີ. ໂດຍ ໂດຍ. ເອົາ ດຽວເຮົາມາຢ້ຽມຢາມໃໝ່ ໂອເຄເດີ ອັນນີ້ເດີ. ໄປຕະຫຼອດ. ໂດຍ ໂດຍ ເອົາໄປ ດຽວໄປນັ່ງຫຼິ້ນກັບອັນປ້າເຈົ້າໄດ້ກໍໄດ້ເນາະ. ໂດຍ. ນານທີເພິ່ນມາຢ້ຽມຢາມ ຫາເຂົ້າຫານ້ຳສູ່ເພິ່ນກິນແລ້ວເນາະ. ໂດຍ. ມີຫຍັງສູ່ເພິ່ນກິນ ຕຳແຈ່ວບໍ່? ໄປຕຳແຈ່ວແລ້ວ ຕຳແຈ່ວພິກ. ໂອ້ຍ ຕົ້ມໄກ່ແລ້ວເຮີ້ຍເນາະ. ເອົາເນາະ ດຽວມາເບິ່ງທ້າຍນີ້ກ່ອນບາດນີ້ພີ່ນ້ອງເນາະ. ປ້າ ແມ່ນຫຍັງນີ້? ກ້ວຍບໍ່ນີ້ເນາະ? ໂອ້ ເອົາກ້ວຍມາວາງຂາຍຢູ່ນີ້ບໍ່? ປ້າໂທ້ເນາະ. ເອົາລະ ເອົາເງິນເຂົາ ປ່າກ້ວຍມາຢູ່ນີ້ເລີຍບາດນີ້ເນາະ. ອໍ ໂທ້ ຄັກດີເນາະ ອັນນີ້ເນາະ. ອັນນີ້ລໍຖ້າອັນເພິ່ນມາຊື້ບໍ່ພໍ່ນີ້ນະ? ໂດຍ. ອໍ ໂລເທົ່າໃດເດ້ດຽວນີ້ເນາະ ກ້ວຍນີ້? ເອົາ ເບິ່ງກ່ອນຊະພີ່ນ້ອງເນາະ. ມີແຕ່ບີຕຶງໆແທ້ນີ້ ຊິຊື້ເອົານຳເພິ່ນຈະເປັນຫຍັງນີ້ ຈັກບີຈັກໃດນີ້ເນາະ. ນີ້ນະ. ງາມໆ ພີ່ນ້ອງເອີຍເນາະ. ໄປ ຕາມນັ້ນລະພີ່ນ້ອງເນາະ ອຸດົມສົມບູນເນາະ. ທາງເໜືອພີ້ກໍສ່ວນຫຼາຍເຂົາເຈົ້າປູກກ້ວຍປູກນີ້ແຫຼະ ພໍໄດ້ຂາຍ ກິໂລລະພັນປາຍ 2,000 ໃນຊ່ວງນີ້ກໍຖືວ່າກ້ວຍກໍລົງເນາະ. ເອົາ ມີແຕ່ວ່ານັ້ນແຫຼະພີ່ນ້ອງເນາະ ຕິດຕາມເບິ່ງນຳກັນເນາະ. ຍິນດີກັບທາງພໍ່ຕູ້ອາເລຍ ມີນ້ຳຈະເດີນໄປຮອດເຮືອນຊານເປັນຂອງຕົວເອງແລ້ວບັດນີ້ພີ່ນ້ອງເນາະ. ກໍຊິບໍ່ໄດ້ແບກໄດ້ຫາມຄືເກົ່າແລ້ວບັດນີ້ພີ່ນ້ອງເນາະ. ເອົາ ຄລິບນີ້ລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ. ຂອບມຸກຂອບໃຈພີ່ນ້ອງເຮົາເບິດສູ່ຜູ້ສູ່ຄົນ. ສະບາຍດີ.